ລັດຖະບານໄດ້ແກ້ໄຂບັນຫາຄູອາສາສະໝັກ ແມ່ນສຳເລັດໂດຍພື້ນຖານ, ເຊິ່ງໃນປີ 2025 ນີ້ ໄດ້ບັນຈຸຄູອາສາເຂົ້າເປັນລັດຖະກອນຈຳນວນ 4,000 ຄົນ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ວ່າ ວຽກງານສຶກສາ ແລະ ກິລາໃນປີ 2025 ໄດ້ບັນຈຸຄູອາສາສະໝັກທີ່ໄດ້ຮັບເງິນອຸດໜູນພື້ນຖານຈາກລັດຖະບານ 4,234 ຄົນ ເຂົ້າເປັນລັດຖະກອນໃນໂກຕາຂອງກະຊວງປ້ອງກັນປະເທດ 2,000 ຄົນ ແລະ ໂກຕາລັດຖະກອນໃໝ່ຂອງລັດຖະບານ 2,000 ຄົນ, ລວມເປັນ 4,000 ຄົນ. ການແກ້ໄຂບັນຫາຄູອາສາສະໝັກແມ່ນສຳເລັດໂດຍພື້ນຖານ, ໄດ້ປັບປຸງຫຼັກສູດລະບົບສາຍສາມັນສຶກສາ ຊັ້ນປະຖົມ 6 ປີ, ມັດທະຍົມຕອນຕົ້ນ 3 ປີ ແລະ ມັດທະຍົມຕອນປາຍ 3 ປີ ຫຼື ລະບົບ 6+3+3. ຄາດວ່າຈະເລີ່ມນຳໃຊ້ໃນສົກຮຽນປີ 2028 ຫາ 2029. ປະກາດໃຊ້ຍຸດທະສາດ ແລະ ແຜນພັດທະນາວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳແຫ່ງຊາດ ໄລຍະປີ 2026 ຫາ 2040, ສຳເລັດການປັບປຸງກອງທຶນວິທະຍາສາດ, ລະບຽບການຄຸ້ມຄອງແຫຼ່ງກຳເນີດລັງສີ ແລະ ສ້າງສະຖານີວັດແທກຄ່າລັງສີໃນສິ່ງແວດລ້ອມ ແລະ ການຄົ້ນຄວ້າວິທະຍາສາດຂະແໜງການຕ່າງໆ, ການຫັດກາຍະບໍລິຫານ, ການອອກກຳລັງກາຍ ແລະ ຫຼິ້ນກິລາກາຍະກຳເພີ່ມຈາກ 30 ສ່ວນຮ້ອຍໃນປີ 2020 ເປັນ 50 ສ່ວນຮ້ອຍໃນປີ 2025, ກະກຽມເປີດງານແຂ່ງຂັນກິລາແຫ່ງຊາດຄັ້ງທີ 12 ແລະ ກິລາຄົນພິການຄັ້ງທີ 4 ຢູ່ນະຄອນຫຼວງວຽງຈັນ. ວຽກງານສາທາລະນະສຸກໄດ້ປັບປຸງຄຸນນະພາບໃນສະຖານທີ່ບໍລິການສາທາລະນະສຸກໃນຂອບເຂດທົ່ວປະເທດຕາມນະໂຍບາຍ 5 ດີ 1 ພໍໃຈ, ໄດ້ສຸມໃສ່ການກໍ່ສ້າງປັບປຸງພື້ນຖານໂຄງລ່າງ, ປະກອບບຸກຄະລາກອນ ແລະ ອຸປະກອນການແພດທີ່ທັນສະໄໝ, ທັງຢູ່ໃນຂັ້ນສູນກາງ ແລະ ທ້ອງຖິ່ນ, ໄດ້ຍົກລະດັບການບໍລິການປິ່ນປົວສະເພາະທາງທີ່ທັນສະໄໝຂອງໂຮງໝໍຂັ້ນສູນກາງ, ໄດ້ເອົາໃຈໃສ່ສ້າງຄວາມເຂັ້ມແຂງລະບົບເຝົ້າລະວັງພະຍາດ, ໄດ້ເອົາໃຈໃສ່ຕິດຕາມກວດກາຄຸນນະພາບອາຫານ, ຢາ ແລະ ຜະລິດຕະພັນການແພດທີ່ນຳເຂົ້າ ແລະ ຈໍລະຈອນຈຳໜ່າຍຢູ່ທ້ອງຕະຫຼາດ, ໄດ້ສົ່ງເສີມການຜະລິດອາຫານ, ຢາ ແລະ ຜະລິດຕະພັນການແພດຕາມມາດຕະຖານ ເພື່ອສາມາດຕອບສະໜອງຄວາມຕ້ອງການທັງພາຍໃນ, ທັງເປັນການທົດແທນການນຳເຂົ້າ ແລະ ສົ່ງອອກຈຳນວນໜຶ່ງ. ສ່ວນວຽກງານແຮງງານ ແລະ ສະຫວັດດີການສັງຄົມ ໄດ້ພັດທະນາສີມືແຮງງານໃຫ້ມີຄຸນນະພາບດີຂຶ້ນ ເພື່ອຕອບສະໜອງຄວາມຕ້ອງການຂອງຕະຫຼາດແຮງງານໃນຮູບແບບຕ່າງໆ ໄດ້ 184,825 ຄົນ, ສົ່ງເສີມການຈັດຫາວຽກເຮັດງານທຳເຂົ້າສູ່ຕະຫຼາດແຮງງານພາຍໃນ ແລະ ຕ່າງປະເທດໄດ້ 464,514 ຄົນ, ລື່ນແຜນການ 18 ສ່ວນຮ້ອຍ. ສະເພາະ 10 ເດືອນປີ 2025 ປະຕິບັດໄດ້ 131,243 ຄົນ, ລື່ນແຜນການປີ. ໄດ້ປັບປຸງ ແລະ ເປີດນຳໃຊ້ລະບົບຖານຂໍ້ມູນການຂຶ້ນທະບຽນແຮງງານຕ່າງປະເທດທີ່ເຂົ້າມາເຮັດວຽກຢູ່ລາວ, ເຊິ່ງສາມາດຂຶ້ນທະບຽນແຮງງານຕ່າງປະເທດໄດ້ 73,707 ຄົນ, ສາມາດເກັບລາຍຮັບຄ່າທຳນຽມ ແລະ ຄ່າບໍລິການໄດ້ 74.04 ຕື້ກີບ. ສະເພາະ 10 ເດືອນປີ 2025 ສາມາດຂຶ້ນທະບຽນແຮງງານຕ່າງປະເທດໄດ້ 32,297 ຄົນ, ເຊິ່ງສາມາດເກັບລາຍຮັບໄດ້ທັງໝົດ 32.52 ຕື້ກີບ. ຄົ້ນຄວ້າງົບປະມານແກ້ໄຂຟື້ນຟູສຸກເສີນໄພພິບັດ 190 ໂຄງການ, ມູນຄ່າ 335.34 ຕື້ກີບ. ສະເພາະ 10 ເດືອນປີ 2025 ໄດ້ໃຫ້ການຊ່ວຍເຫຼືອແກ້ໄຂສຸກເສີນແກ່ປະຊາຊົນ ມູນຄ່າ 43.45 ຕື້ກີບ. ຄົ້ນຄວ້າຈັດຕັ້ງປະຕິບັດນະໂຍບາຍຕໍ່ຜູ້ທີ່ມີຜົນງານ ແລະ ຄຸນງາມຄວາມດີ ໃນພາລະກິດປະຕິວັດຊາດໃນຫ້າເປົ້າໝາຍບຸລິມະສິດ ໄດ້ 10,638 ທ່ານ, ເປັນເງິນ 222.59 ຕື້ກວ່າກີບ, ເທົ່າກັບ 66 ສ່ວນຮ້ອຍຂອງແຜນການ 5 ປີ.